ຈັບໃສ່ ຈັບໃສ່ ພັນແລ້ວກໍຕອກໃສ່ ຕອກໃສ່ເນາະປ້າເນາະ. ບໍ່ຍາກເນາະ ບໍ່ຍາກ ບໍ່ຈັກຍາກແທ້ ໄດ້ລະ ເບິ່ງດູ ບໍ່ເລີຍ ບໍ່ໄດ້ ໂອ້ ໂອ້ ລະຕາຍຫຼາຍໂຕເລີຍ ຢຽບກັນ. ໂອ້ ມັນຢຽບເນາະ. ແມ່ນ ມັນກົບມັນໄຂ່ຊອດກັນ. ຊື້ບໍ່ປ້າ ຫຼືວ່າເຮັດເອງນີ້? ໃສ ນີ້. ອັນນີ້ຊື້ໄດ້ຫຼາຍປີແລ້ວໂຕນີ້. ຫຼາຍປີແລ້ວເນາະ. ໂດຍ. ໄກ່ນ້ອຍເນາະ. ມັນບໍ່ລະເສຍອີນີ້ພັກກ່ອນ. ມັນນັ້ນແຫຼະເນາະ. ເຈົ້າໄດ້ຈະເຮັດຫຍັງກ່ອນ? ເຮັດແບບໃດ? ຕອກທາງໃນ. ອໍ ເຈົ້າຊິຕອກທາງໃນ? ແມ່ນ. ເນາະ ພຸ້ນ ທາງປ້າລາວມາແລ້ວ. ເຮົາເວົ້າຕາມຄວາມເປັນຈິງເລີຍເນາະ ຄືທາງປ້າລາວນີ້ ຄືທາງອ້າຍນີ້ ເວລາເຂົ້າຫ້ອງນ້ຳຫ້ອງໃນນີ້ ຄັນເຮົາຊິຕື່ນລຸກລຸກເຊົ້າ ຢູ່ແຖວໄຮ່ນົງໄຮ່ນານີ້ກໍໄດ້ ແຕ່ວ່າມັນເປັນນາເພິ່ນເນາະ. ໂດຍ. ມັນເປັນນາເພິ່ນ ເຖິງຊິຂຸດຂຸມກໍຢ່າເດ້ ພີ່ນ້ອງເອີຍເນາະ. ພຸ້ນຕ້ອງແບກສຽມເຂົ້າປ່າໂລດເນາະ. ໂດຍ. ແບກສຽມເຂົ້າປ່າເດ້. ແມ່ນ ແມ່ນຢູ່ ຄຳວ່າ ຕື່ນແຕ່ເດິກເອົາວ່າຊັ້ນ ຂຸດຂຸມເອົາແຖວນີ້ແຫຼະວ່າຊັ້ນ ບໍ່ໄດ້ເດ້ພີ່ນ້ອງເດ້ ບໍ່ແມ່ນທີ່ເຮົາເດ້ເນາະ. ຄັນເປັນທີ່ນາເຮົາເອງກໍໄຄຢູ່. ແມ່ນ ເຮົາບໍ່ໄດ້ຂຸດບໍ່ໄດ້ມ້າງເນາະ. ໂດຍ. ບາງທີບັດຍາມໄຖຂຸດມາ ບັດເຈົ້າຂອງນາເຂົ້າມາໄຖຂຸດ ບັດ ໂອ້ຍ ວ່າຊັ້ນ ພໍແຮງອີກ. ກໍເລີຍໄກຕັ້ງໄກ ຮອດປ່າປະມານຮອດບໍ່ ເຄິ່ງກິໂລບໍ່ໄດ້ ເຄິ່ງກິໂລໄດ້ເນາະ 50 ໂອ້ຍ ກວ່າໄດ້ນະ 500 ແມັດ. 500 ເນາະ ຮອດໄດ້ 500 ເນາະ. ເກືອບກິໂລພຸ້ນແຫຼະ. ແມ່ນໆໆ ເກືອບຫຼັກໜຶ່ງເລີຍເດ້ພີ່ນ້ອງ ເຄິ່ງກິໂລ ແມ່ນຄວາມທາງອັນນັ້ນ ອ້າຍເພິ່ນວ່າ ພໍແຮງແລ້ວເນາະ. ໄປຊະ ໄປ ດຽວຊິເຂົ້າໄປຫາທາງປ້າເພິ່ນກ່ອນເດີ. ໂດຍ. ສະບາຍດີ ສະບາຍດີພີ່ນ້ອງເອີຍ. ເດີ ມາເບິ່ງ ມາເບິ່ງ ຄືເກົ່າ ຄືເກົ່າ. ໃນເລື່ອງການເຮັດເຮືອນເຮັດຊານເພິ່ນນີ້ ທາງຊ່າງເພິ່ນກຳລັງເຮັດ ກຳລັງທຳຢູ່ເດີ FC ເດີເນາະ. ຖືວ່າດີໃຈ ດີໃຈນຳ ດີໃຈນຳ. ເດີ ກອກໆ ແກກໆ ເນາະ. ນີ້ເດ້ ທາງຊ່າງເຮົາເນາະ. ແດດກະສູ້ເນາະ. ໃຫ້ແລ້ວກ່ອນແດດເບິດ ໃຫ້ແລ້ວກ່ອນແດດ ແດດເບິດແລ້ວ. ຄືຕັ້ງເປົ້າໄວ້ຫັ້ນໃດ. ແມ່ນ. ໂອ້. ຄັນແດດເບິດແລ້ວຈັ່ງເຮັດ ມັນຊິບໍ່ເຫັນຮຸ່ງ. ໂອ້ຍ ເອົາຄວາມຈິງມາເວົ້າໂລດນີ້ເນາະ ເອົາຄວາມຈິງມາເວົ້າໂລດນີ້ເນາະ. ຕ້ອງໃຫ້ແລ້ວກ່ອນແດດເບິດ. ເອົາ ເຮັດກໍເຮັດຊັ້ນເນາະ. ຄືວ່ານະ ເດືອນແຈ້ງຢູ່ນະຊ່າງເອີຍ. ໂອ້ຍ ຮະ ບໍ່ໄດ້ບໍ່? ບໍ່ໄດ້ ເດືອນແຈ້ງ. ດຽວ ທິດອື່ນໄດ້ ບໍ່ແມ່ນທິດເຮົາໄດ້ບໍ່? ຄືນກໍໄດ້ໄປຈັ່ງນັ້ນແຫຼະ. ກໍມາຖິ່ນເຮົາເອງນະ ບໍ່ຢ້ານເນາະ. ເດີ ເອົາຊັ້ນເນາະ. ມາສາ ຕອນນີ້ມອບການມອບງານໃຫ້ທາງຊ່າງເພິ່ນກ່ອນ ທາງນີ້ເຮົາເອງກໍຊິມາຄຸຍກັນກ່ອນເນາະ ພໍ່ແມ່ພີ່ນ້ອງເອີຍ. ຄຸຍກັນໄປຄຸຍກັນມານີ້ແຫຼະ. ດຽວຖ້າຫາກວ່າມີວຽກເຮັດຫັ້ນເຮັດນີ້ ເຮົາເອງອັນໃດເຮົາຊ່ອຍໄດ້ ເຮົາກໍຊິຊ່ອຍເດີພີ່ນ້ອງເດີເນາະ. ຕອນນີ້ດຽວໃຫ້ທາງຊ່າງເພິ່ນຈັບຕັດແຕ່ງກ່ອນ ເພາະວ່າງານນີ້ຕ້ອງມອບໃຫ້ຊ່າງ ບໍ່ໄດ້ຄືບໍ່ຈິດກັບທາງອັນນ່າປ້າມື້ນັ້ນເດ້ເນາະ. ຈັບໃສ່ ຈັບໃສ່ ພັນແລ້ວກໍຕອກໃສ່ ຕອກໃສ່ເນາະປ້າເນາະ. ບໍ່ຍາກເນາະ. ບໍ່ຍາກ ບໍ່ຈັກຍາກແທ້ ໄດ້ລະ ເບິ່ງດູ. ບໍ່ເລີຍ. ບໍ່ໄດ້. ຢຽບກັນນີ້. ໂອ້. ໂອ້ ລະຕາຍຫຼາຍໂຕເລີຍ ຢຽບກັນ. ໂອ້ ມັນຢຽບເນາະ. ແມ່ນ ມັນກົບມັນໄຂ່ຊອດກັນນີ້. ຊື້ບໍ່ປ້າ ຫຼືວ່າເຮັດເອງນີ້? ໃສ. ນີ້. ອັນນີ້ຊື້ໄດ້ຫຼາຍປີແລ້ວໂຕນີ້. ຫຼາຍປີແລ້ວເນາະ. ໂດຍ. ໄກ່ນ້ອຍເນາະ. ມັນບໍ່ລະເສຍອີນີ້ພັກກ່ອນ ອີນີ້ບໍ່. ມັນຄືໄຂ່ຊ້ອນກັນອັນນີ້ນີ້. ມັນອັນເຮັດບໍ່ທັນເດ້ວ່າ. ເຮັດບໍ່ທັນເດ້. ແມ່ນ ແລ້ວກໍໄຂ່ຊ້ອນກັນແຫຼະ. ໂອ້. ໄປ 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 ໄປນຳແມ່ ໄປນຳແມ່. ຍັງມີຢູ່ເດີປ້າ ຍັງມີຢູ່ເດີ. ຜູ້ນີ້ລົງກ່ອນ. ຕ້ອງເອີ້ນຜູ້ນີ້ຖ້າ. ເບິ່ງ ຍັງມີຢູ່ ຍັງມີຢູ່ ປະມານຈັກໂຕ ໂຕໜຶ່ງ. ຜູ້ນີ້ຄັກຊະ ຜູ້ນີ້ ຍັງຊິມີເບາະຢູ່ບໍ່ຈັກ ເຫັນຫັນໆຢູ່. ແມ່ນ. ເດີ ເອົາ ພີ່ນ້ອງເອີຍ ເອົາ ສະບາຍດີເດີປ້າເດີເນາະ ສະບາຍດີ ສະບາຍດີ. ສະບາຍດີ. ບ່າວຫຍັງແຫຼະ? ຮະ? ບ່າວຄຳ ບ່າວຈິດ. ເຮັດລືມກັນອີກເນາະ ຫຼົງຕະຫຼອດເນາະ. ບ່າວຄຳເພິ່ນກຳລັງຊິມາ ເຮັດອີ່ຫຍັງຊ່ອຍຍັງລືມຢູ່ເນາະ. ໂອ້ ບໍ່ໄດ້ແລ້ວແບບນີ້. ເມື່ອຍໄດ້ຊະເນາະ ເມົາແດດ ເມົາແດດ. ເບິດແລ້ວມາ ສອງ ສີ່ ຫົກ ແປດ ຍັງເກົ້າໄຂ່ ຍັງເກົ້າໄຂ່ ອີນີ້ ອີນີ້ພັກເອົາ. ເບິ່ງໂຕນີ້ຈະວ່ານັ້ນ ຈັກມັນບໍ່ຊອບມືເຮົາບໍ່ນີ້? ມັນຍັງບໍ່? ໂອ້ ເຫັນຫັ້ນໆ ໄດ໋ ຫັ້ນໆ ວ່າ ຫຼືວ່າມັນເປັນກາບອັນນັ້ນບໍ່? ເອົາໄປຫຍັງເນາະ ດຽວມັນກໍບໍ່ເນາະ. ຍັງໂຕນີ້ອີກແນ່ນີ້ເນາະ. ໂດຍ ໂຕນັ້ນຫາກະໄຂ່ ໂຕນີ້ຫາກະໄຂ່ ພີ່ນ້ອງເອີຍ. ລ້ຽງເປັດລ້ຽງໄກ່ນີ້ ລ້ຽງຫຼາຍຂາຍເອົາເງິນ ແມ່ນຄວາມເພິ່ນວ່າຫັ້ນແຫຼະ. ແມ່ນແຫຼະ. ແຕ່ວ່າປີນີ້ບໍ່ໄດ້ຖືກພາກບໍ່ປີນີ້? ບໍ່ ບໍ່ຖືກເນາະ ລອດໄປປີນີ້ ພີ່ນ້ອງ. ລອດໄປ ເພາະວ່າເຮົາຢູ່ທົ່ງນານີ້. ຄັນຢູ່ບ້ານນະມີເນາະ. ຈັ່ງວ່າແລ້ວ ບາງເທື່ອກໍມີ. ໂອ້ ມີແຕ່ເປັດ ມີແຕ່ໄກ່ ເປັນຈັ່ງບຸນຢູ່ ເປັນຈັ່ງບຸນເພິ່ນ. ໂອ້ ນັ່ງກ່ອນ ພີ່ນ້ອງເອີຍ. ໂອ້ ແດດເນາະ ແດດ ນັ່ງຊະກ່ອນ. ດຽວພໍທາງອ້າຍລາວຈຶ່ງວ່າ ຢູ່ບໍ່ໄດ້ແຖວນີ້ ມັນຮ້ອນເດ້ ມັນຕ່ຳ ບໍ່ໄດ້ນີ້ ມັນຕ່ຳ ມັນຕ່ຳ ຈົນອອກຄວັນເລີຍນີ້ ຈົນອອກຄວັນເນາະ ມັນແຫ້ມ ມັນແຫ້ມ ຈົນອອກຄວັນແລ້ວ ມັນແຫ້ມເລີຍນີ້ ຄັກເລີຍນີ້. ເດີ ໂຄດອີ່ຫຼີໃດ໋ ມັນແດດອີ່ຫຼີໃດ໋ ມັນແດດ ແຕ່ວ່ານອນກາງຄືນນີ້ຊຸ່ມຊິເຢັນຢູ່. ກະມື້ຄືນນີ້ຮ້ອນ ມັນຄຶ້ມ. ຮ້ອນບໍ່ມື້ຄືນນີ້? ມື້ຄືນນີ້ຮ້ອນ. ມັນຄຶ້ມຢູ່ເດ້ ໂດຍ ໂດຍ ພີ່ນ້ອງເອີຍເນາະ. ທາງອ້າຍຕຽງລາວຍັງຊິເຂົ້າມາຢູ່ເນາະ. ໂດຍ ລາວອອກໄປແກ່ວົງກົບບໍ່? ນີ້ແຫຼະພີ່ນ້ອງເອີຍ ກໍເລີຍວ່າ ດຽວຍັງຊິເຂົ້າມາອີກເດີນ້ອງເດີ ວ່າຊັ້ນ ຢູ່ຖ້າຊະ ວ່າຊັ້ນ. ເພິ່ນຢູ່ຖ້າບໍ່? ແມ່ນໆໆ ແມ່ກໍຊິເຮັດເສີມມັນໃຫ້ມັນແລ້ວຊະນີ້ ເຮັດເສີມບໍ່ຊ່າງ? ເສີມຄອກໄກ່ມັນແລ້ວຊະນີ້ ບໍ່ມານອນມາລຸກຕຸກເຕງເຮັດ ຖ້າໄດ້ແລ້ວມານອນຈະເປັນຖ້າແລ້ວ. ນ້ຳໃຫ້ພວກນີ້ກ່ອນ. ຈຳເປັນບໍ່ນີ້? ໂອ້ຍ ຄອກໄກ່ຈຳເປັນເນາະ. ແມ່ນ ຖ້າໄດ້ແລ້ວນີ້. ເອີ ເອົາໄມ້ມາມັດໃສ່ນີ້ ກຳລັງໃສ່. ເອົາໆໆ ດຽວມາຢູ່ຕ່າງຫາກຕ່າງຫາກ. ລອງເບິ່ງ ຄັນເຮັດໄປກໍໄດ້. ຄວາມຄິດວ່ານີ້ໄດ ໋. ໂຕນີ້ຖາວອນບໍ່ໂຕນີ້? ໃສ? ຄອກໄກ່ນີ້. ເອີ ເຮັດຖາວອນຫັ້ນແຫຼະ. ເຮັດຊົ່ວຄາວ. ໂຕນີ້ນີ້ ຕໍ່ໄປນີ້ຢ້ານໄດ້ຮື້ຢູ່ນີ້ເນາະ. ແມ່ນ ຮື້ໄດ້ ມັນຮົກໄດ້ນີ້ເນາະ. ຮົກ ແຕ່ວ່າຄອກເປັດຄອກໄກ່ລະນີ້ຢ້ານແມ່ນຖາວອນ. ເປັດບໍ່ໄດ້ມີບໍ່ປ້າ? ເປັດບໍ່ມີ. ເອີ ເປັດຂາຍເບິດແລ້ວ. ລ້ຽງຍາກໄດ໋ເປັດ. ກໍບໍ່ຍາກປານໃດດອກ. ບໍ່ຍາກປານໃດບໍ່? ໂດຍ ຖ້າເຮົາລ້ຽງໃຫຍ່ເດ້ ໃຫຍ່ໄປນຳນ້ຳນຳໃນ ໄປທົ່ວທີບທົ່ວແດນ. ໄປເອົາອັນນັ້ນມາໃສ່ນ້ຳ. ເອົາ ນີ້ເດ້ພີ່ນ້ອງເອີຍ ນີ້ຈະເປັນໃນເລື່ອງເຮືອນຊານລານແປ້ນ ບ່ອນເຄື່ອງຄົວກິນ ເຮັດຢູ່ເຮັດກິນເພິ່ນເດີພີ່ນ້ອງເອີຍ. ຈຸຟືນຈຸໄຟເພິ່ນກໍຊິເຮັດຢູ່ນີ້ແຫຼະ. ຖືວ່າທາງຊ່າງເພິ່ນກໍເຮັດຢູ່ພີ່ນ້ອງເອີຍ ຕອນນີ້ກໍໄດ້ເນາະ. ນີ້ກໍຈະເປັນນີ້ແຫຼະເນາະ ບໍ່ຈິດ ດຽວຊິມາອັບເດດໃຫ້ກັບ FC ເບິ່ງກ່ອນ. ໂຕນີ້ໜ້າຈະເປັນໃນຊ່ວງໂຕດິນເນາະ ດິນປະເພດພວກອັນນ່າແຮ່ຊາຍເນາະ ພວກເສົາ ພວກບລັອກເນາະ. ເບິ່ງດູ ທາງຊ່າງເພິ່ນກຳລັງເຮັດຢູ່ ຕອນນີ້ກໍໄດ້ ຕຶມຕຳ ຕຶມຕຳ ຕຶມຕຳຢູ່ ເຮັດໃຫ້ມັນແລ້ວກ່ອນແດດເບິດວ່າຊັ້ນ. ກຳລັງໃສ່ໄມ້ຂາວເນາະ. ເອີ ຕຶມຕຳ ຕຶມຕຳ ຕຶມຕຳເດ້ພີ່ນ້ອງເອີຍ. ບົດເດີ ບົດແລ້ວ ບົດແລ້ວ. ເນາະ ຜູກໄວ້ເດ້ເນາະ ຮົ່ມແບບນີ້ເນາະ. ຄືວ່າບໍ່ເມື່ອຍປານໃດເດ້ ຄັນມາເຮັດຢູ່ບົດແບບນີ້ເນາະ. ເບິ່ງໄປນຳກັນພີ່ນ້ອງເອີຍເນາະ ແບບເຮືອນແບບຊານເພິ່ນຊິເຮັດແບບໃດເນາະ. ຕອນນີ້ປັດຈຸບັນນີ້ກະຜູ້ໃດນີ້ ອັນນີ້ເຮືອນກະແມ່ນນີ້ເນາະ ຖຽງນາເພິ່ນກະແມ່ນນີ້ ເພິ່ນນອນປະຈຳເລີຍນີ້ເນາະ ນີ້ແຫຼະ. ນັ່ງຫິວນອນເລີຍ ແຍ່ງເຮືອນງາມເນາະ. ເຮືອນເຂົາເຈົ້າແດ່ພີ່ນ້ອງເອີຍ ຖຽງນາກະແມ່ນແດ່ ຄືນາເພິ່ນມັນໃກ້ອັນນ່າ ບ້ານເນາະ. ເພິ່ນກໍໄດ້ເນາະ. ແມ່ນ. ໄປພີ່ນ້ອງ ເຮັດໄປເນາະ. ໂອ້ ບົດກຳລັງດີ. ຫຼັງຄາມື້ນີ້ເພິ່ນຊິມຸງໃຫ້ໄດ້ວ່າຊັ້ນ. ຈັກແມັດຄູນຈັກແມັດກໍຊະ ເຮືອນ 4 ຄູນ 5 ໂອ້ 4 ຄູນ 5 ແມັດເດີພີ່ນ້ອງ ດີງາມ. ເບິ່ງເດີ ເບິ່ງເດີ ເບິ່ງເດີ. ໃຄຢູ່ດອກ ຊ່າງເພິ່ນມີແຕ່ຄົນເຮັດເປັນພີ່ນ້ອງເອີຍ. ແບ່ງໜ້າທີ່ກັນເນາະ ເຈົ້າເຮັດອັນນີ້ເດີ ຂ້ອຍເຮັດອັນນີ້ເດີ ແລ້ວໄປວ່າຊັ້ນຫັ້ນນະພີ່ນ້ອງເອີຍ. ທາງປ້າເພິ່ນກໍໄດ້. ຄ້ອນຕີເປັນຫຍັງນະ ຕອກຕຶມໆໂລດ ນີ້ບໍ່? ຄ້ອນຕີໃຫ້ຊ່າງເບິດແລ້ວບໍ່? ເບິ່ງດູ ເຮົາຈັດການໃຫ້ມາ. ມາ ຕັ້ງໄວ້ກ່ອນ. ເຈົ້າຊິອອກບໍ່ບະ? ຮະ? ເຈົ້າຊິເອົາໄມ້ນີ້ອອກບໍ່? ໄປ ອັນນີ້ ແມ່ນ ມັນນັ້ນແຫຼະເນາະ. ເຈົ້າອອກໄດ້ ເຈົ້າເຮັດຫຍັງກ່ອນ? ຊິເຮັດແບບໃດ? ຕອກທາງໃນ. ອໍ ເຈົ້າຊິຕອກທາງໃນ? ແມ່ນ. ໂອ້ ແລ້ວກັນບໍ່ໄດ້ກິນເຂົ້າເນາະ. ບໍ່ເພແລ້ວ ເກີດນ້ອຍນະ ເກີດນ້ອຍເກີດໃໝ່ນະ. ແມ່ແລ້ວມັນກໍຂາດເດ້. ບໍ່ເຫັນແລ້ວພີ່ນ້ອງເອີຍເນາະ. ບໍ່ຮູ້ວ່າມັນຂາດ ເພາະວ່າໄກ່ນ້ອຍກັບໄກ່ໃຫຍ່ມັນບໍ່ແພ້ດອກເນາະ ພຸ້ນເນາະ. ໃສ່ໄກ່ສຸກໄວ້ຢູ່ຫາກ ປັນບໍ່ວ່າເນາະ. ເດີ ໃຫ້ຢ້ານ ໂອ້ຍ ຈັບຊົນລະບາດນີ້ວ່າຊັ້ນ. ຈັບຊົນລະບາດນີ້. ຕ້ອງຫາແນວຂັງໄວ້ເດີປ້າ. ນີ້ບໍ່? ຕົວນ້ອຍ ຂັງຮູມັນຫັ້ນນະ. ຂັງຮູຂັງປ່ອງມັນໄວ້ ໄດ້ໄກ່ຫຼາຍເນາະ. ໄປພີ່ນ້ອງເອີຍ ຄືຊິແນວນີ້ແຫຼະເນາະ ມື້ນີ້ກໍໄດ້ເນາະ ໄດ້ຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ຜູ້ເນາະ ເລື່ອງໄມ້ເລື່ອງຕອກເພິ່ນຫັ້ນນະ ພີ່ນ້ອງເອີຍເນາະ. ຈັບມານິກມາຕອນເນາະ ມາເຮັດຫັ້ນເຮັດນີ້ ພີ່ນ້ອງເອີຍ ພໍໄດ້ມັດຄວາຍໃສ່ກັນ ດຽວມັນກໍແໜ້ນໜາ ມັນກໍແຂງກວ່າເກົ່າວ່າຊັ້ນ. ທີນີ້ຊ່າງໆເພິ່ນກໍເອົາເຮັດໄປກ່ອນເດີວ່າຊັ້ນນະ ພີ່ນ້ອງເອີຍ ເອົາເຮັດໄປກ່ອນ. ເດີ ເອົາ FC ທຸກໆທ່ານເນາະ ເບິ່ງຊົມບັນຍາກາດໄປນຳກັນ. ຕອນນີ້ປັດຈຸບັນນີ້ມີແຕ່ບໍ່ຈິດເນາະ ຢູ່ທາງອັນນ່ານີ້ກ່ອນເດີ ພີ່ນ້ອງເດີ ຍັງຊິອັນນັ້ນຢູ່ເນາະ. ທາງອ້າຍເພິ່ນກໍກຳລັງຍັງຊິເຂົ້າມາຢູ່ເນາະ ຊິເດງກໍໄດ້ມານີ້ກ່ອນ. ຊ່າງເພິ່ນກຳລັງເຮັດຢູ່ ພີ່ນ້ອງເອີຍ ຕຶ້ມຕຳ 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 ຕຶ້ມຕຳຢູ່. ເດີ ມີອັນນ່າສັງກະສີໂລຊິງເນາະ ສັງກະສີໂລຊິງແດ່ ພີ່ນ້ອງເອີຍ ເພິ່ນເຮັດເນາະ. ໂອ້ ຖືວ່າຄັກໄດ໋ນີ້ເນາະ ຖືວ່າງາມ. ສັງກະສີໂລຊິງນີ້ ພີ່ນ້ອງເອີຍ ມັນແຂງໄດ້ໄຄກວ່າສັງກະສີນີ້ເຮົາຢູ່ເນາະ. ນີ້ ໂອ້ ສີຕັບໝູເນາະ ງາມເນາະ ແຂງອີກເດີ ພີ່ນ້ອງເນາະ ຂອງແທ້ເນາະ. ແໜ້ນໜາຈັບເຈືອຢູ່ ຄືຊິນີ້ແຫຼະເນາະ. ໂອ້ ວ່າຊັ້ນ ດີໃຈນຳລາວ ຜູ້ຫຼັກຜູ້ໃຫຍ່ເພິ່ນຈະຊ່ວຍເປັນເຮືອນຊານນຳແປດ ໂຊກດີສອງຊັ້ນ ກໍຈະເປັນໃນເລື່ອງຂອງທາງອັນນ່າເຮືອນນີ້ແຫຼະ ພີ່ນ້ອງເອີຍ ທີ່ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້. ສ່ວນໃນເລື່ອງຂອງທາງເຮືອນຊານລ້ານແປ້ນເນາະ ກໍຈະເປັນໃນເລື່ອງວ່າ ວ່າຊັ້ນ ເປັນງານເນາະ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ມອບໝາຍງານໃຫ້ກັບທາງອັນນ່າ ອ້າຍຊຽງເນາະ ພໍດຳເນີນການງານໄວ້ວ່າຊັ້ນ. ພໍເພິ່ນຢູ່ມື້ວານນີ້ກໍໄດ້ ພີ່ນ້ອງເອີຍ. ອັນນີ້ກໍຈະເປັນໃນເລື່ອງເຮືອນເກົ່າເດ້ນີ້ເນາະ ເຮືອນທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ເນາະ ຈະເປັນໃນເລື່ອງປະເພດພວກເສົານຳແດ່ເນາະ ພີ່ນ້ອງເອີຍ. ເປັນປະເພດພວກເສົາ ພວກເສົາ ພວກອັນນ່າ ຫຼັງຄາ ສ່ວນໄມ້ຊຸງໄມ້ເສັ້ນນີ້ ຕົວໃດໃຊ້ໄດ້ກໍເອົາ ຕົວໃດໃຊ້ບໍ່ໄດ້ກໍຢ່າໄປ ແບບນີ້ນະ ພີ່ນ້ອງເອີຍ. ເປັນບາງອັນເນາະ ແຕ່ວ່າໃນເລື່ອງບລັອກນີ້ ໂອ້ ສວຍງາມ ສວຍງາມ ເລື່ອງເຮືອນຕົວນັ້ນກໍສວຍງາມ ພີ່ນ້ອງເອີຍເນາະ. ຖືວ່າດີໃຈ ດີໃຈນຳ ນີ້ແຫຼະ ເຮືອນເພິ່ນນະເນາະ ອັນນ່າ ຫຼາຍຫຼັງເນາະ ເຍາະຢູ່ ພີ່ນ້ອງເອີຍ ຈົນບໍ່ອັນນັ້ນເນາະ ຈົນຢູ່ບໍ່ໄດ້ ມັນອັນນັ້ນ ພີ່ນ້ອງເນາະ ມັນແຫມເນາະ ມັນຕ່ຳເດ້. ມັນແຫມມັນຕ່ຳ ຢູ່ບໍ່ໄດ້. ທາງອ້າຍເພິ່ນກໍໄດ້ປົບໄປຢູ່ຮົ່ມໄມ້ຮົ່ມຕອກໄປ. ທັງສອງພີ່ນ້ອງເພິ່ນເນາະ ຢູ່ຊື່ໆບໍ່ເປັນເດ້ພີ່ນ້ອງເນາະ ຈັກໜ້ອຍພາກັນເຮັດອັນນັ້ນແດ່ ຈັກໜ້ອຍພາກັນເຮັດອັນນີ້ແດ່ເນາະ. ຈັ່ງວ່າ ໂອ້ຍ ວ່າຊັ້ນຫັ້ນນະ. ພີ່ນ້ອງເອີຍ ຄືຊິປະມານນີ້ແຫຼະເນາະ ມື້ຈິດນີ້ກໍໄດ້. ຄັກແນ່ດີພີ່ນ້ອງເອີຍ. ເອົາ ກຳລັງເຮັດຢູ່ຕອນນີ້. ແດດຈ້າ ຈ້າແລ້ວພີ່ນ້ອງເອີຍເນາະ. ແດດມາແລ້ວບາດນີ້ເນາະ ກຳລັງບົດເນາະ ມາແລ້ວບາດນີ້. ໂອ້ ບາດເພິ່ນແລ່ນກໍໄດ້ວະ ຕຶມໆ ຕຳໆ ຕຶມໆ ຕຳໆ ຢູ່ເດ້ພີ່ນ້ອງເອີຍ ຕອນນີ້ກໍໄດ້ເນາະ. ທາງຊ່າງກຳລັງເຮັດ ກຳລັງທຳ ກຳລັງສ້າງຢູ່ເນາະ. ໄປຊັ້ນພີ່ນ້ອງເອີຍ ຄລິບນີ້ກໍດຽວທາງບ່າວຈິດເອງຊິໄດ້ຈົບຄລິບໄວ້ກ່ອນເນາະ. ດຽວຊິໄດ້ເອົາຄລິບລົງໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກ່ອນເດີພີ່ນ້ອງເດີເນາະ. ນັ່ງນຳຮົ່ມໄມ້ຮົ່ມຕອກໄປຊີ້ແຫຼະພີ່ນ້ອງເອີຍ ບ່າວຈິດເອງກໍໄດ້. ຊ່າງເພິ່ນເອົາລົດໄຖມານຳແດ່ມື້ນີ້ກໍໄດ້ເນາະ. ຄືວ່າແຫຼະເນາະ ມັນກໍບໍ່ໄດ້ໄກປານໃດພີ່ນ້ອງເອີຍ ຢູ່ແຖວນີ້. ແຫ້ມຄັກກະດີເນາະ. ເອົາ ໂອເຄເດີ ຊັ້ນເດີ ພໍ່ແມ່ພີ່ນ້ອງເດີ ຜິດພາດປະການໃດ ທາງບ່າວຈິດເອງກໍຂໍໂທດຂໍອະໄພ FC ເບິດສູ່ຄູ່ສູ່ຄົນເນາະ. ຈັ່ງໃດກໍຂໍໃຫ້ທາງ FC ທຸກທ່ານຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການ ແລະກະຜູ້ຫຼັກຜູ້ໃຫຍ່ເພິ່ນນຳເດີ ຂໍໃຫ້ຢູ່ດີມີແຮງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.